ະບາຍດີ ຕອນເຊົ້າມາກິນຄໍລະພຽວກັນເນາະ. ບ້ານແມ່ແກ້ວກິນນ້ຳແຮ່ເນາະ. ຕື່ນເຊົ້າມາບໍ່ອາບນ້ຳແຕ່ງໂຕ ແລ້ວມື້ນີ້ຊິໄປຕະຫຼາດໄປຊື້ມັນອັນນ່າດ່າງ ແລ້ວກັບຊື້ໝາກກ້ວຍມາໄວ້ປີ້ງກິນເນາະ. ແລ້ວກະຕອນເຊົ້າຕື່ນມາກະອອກກຳລັງກາຍຢູ່ໃນບ່ອນເນາະ. ມື້ນີ້ຝົນຕົກ ໂອ້ຍ ຢູ່ເມືອງນານ ລຸງຕຸ້ຍ ທ່ານໝໍວິລະສັກເນາະ ເພິ່ນຖ່າຍລົງວ່ານ້ຳຖ້ວມອີກຕື່ມແລ້ວ ເມືອງນານ ນ້ຳປ່າໄຫຼຫຼາກເນາະ. ນ້ຳຫ້ວຍນ້ອຍນີ້ນະ ມັນແຮງໆໃດ໋ ເວລາມັນໄຫຼ. ສະໄໝແຕ່ກີ້ຕອນຍັງນ້ອຍເນາະ ບໍ່ມີຢ້ານ 45 ປີນີ້ນະ ແມ່ນໃຜເຄີຍເດ້ ຍັງນ້ອຍ 13 14 ປີນີ້ບໍ່ຢ້ານເນາະ. ນ້ຳສ່ຳນັ້ນບໍ່ມີຢ້ານເລີຍ ເພາະວ່າມີຫຍັງ ຂີ່ອັນນ່າກະຕຸກ 5 ລິດນີ້ນະເນາະ ລ່ອງຕັ້ງແຕ່ພຸ້ນແຫຼະ ໜ້າຝາຍກໍບ້ານປາໄພພຸ້ນນະ ຈົນຈຳບ້ານຫ້ວຍຮູດພຸ້ນນະ ຄວາມເກັ່ງ. ແລ້ວກະສົ້ງບໍ່ໄດ້ນຸ່ງອີກຕື່ມໄດ໋ຫັ້ນ ນຸ່ງສິ້ນອຽງເອິກ. ໂອ້ຍ ຄຶດມາດຽວນີ້ລະສຽວເນາະ ບໍ່ມີຢ້ານ. ໂອ້ ແມ່ແກ້ວກໍຜູ້ໜຶ່ງແຫຼະ ຕອນສະໄໝຍັງນ້ອຍນະ ໄດ້ນຸ່ງສິ້ນອຽງເອິກ ແລ້ວກະແມ່ນເອົາກະຕຸກ 5 ລິດເນາະ ສອງກະຕຸກມັດພາດໃສ່ເອິກ ແລ້ວກະແມ່ນລ່ອງສຸບ ອັນນີ້ກັບຄາງນີ້ດຳເບິດ ນ້ຳບັກເປື້ອນໆ ແມ່ນເອົາຄາງຈື່ເດ້ເນາະ. ເວົ້າມາແລ້ວກະຄຶດຮອດຕອນຍັງນ້ອຍເນາະ. ດຽວນີ້ນີ້ ໂອ້ຍ ເຫັນນ້ຳກະຢ້ານລະ. ມາກິນກັນ.